ສະບາຍດີ ສະບາຍດີທຸກຄົນເດີ ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍອີກຄລິບໜຶ່ງເນາະ ເຊິ່ງບ່າວລອນ Channel ມື້ນີ້ມີໂອກາດໄດ້ບັນທຶກພາບຄລິບຊັອດສັ້ນເນາະ. ບັນຍາກາດຕອນນີ້ຂະບວນລົດກຳລັງເຂົ້າສູ່ເມືອງທອງຄຳເຊໂປນເນາະ ເຮົາກໍນຳພາທາງເກັບບັນຍາກາດມາໃຫ້ຮັບຊົມນຳກັນເດີທຸກຄົນເດີ. ປົກກະຕິເຂົາກໍບໍ່ໃຫ້ຖ່າຍຫັ້ນແຫຼະ ແຕ່ເຮົາກໍສວຍໂອກາດເນາະ ບໍ່ເປັນຫຍັງທຸກຄົນ ຜິດກົດນີ້ແລ້ວກໍຝືນຈັກໜ້ອຍ ແຕ່ເຮົາເຊບຕີ້ເຮົາເອງກໍແລ້ວກັນເນາະ ບໍ່ວ່າກັນເດີທຸກຄົນ. ເຮົາກໍທຳທ່າຄືເອົາໂທລະສັບເນາະ ເປັນກົດຕ້ອງຫ້າມຂອງການຂັບຂີ່ກໍແມ່ນເດີທຸກຄົນ ຂໍອະນຸຍາດເນາະ. ເຮົາກະແລ່ນບໍ່ໄດ້ໄວດອກ 30 ໜຶ່ງດອກ ເຂົາອະນຸຍາດໃຫ້ແລ່ນ 30 40 ຕ້ອງເຊບຕີ້ວ່າຊັ້ນຊະເນາະ ຄວາມປອດໄພມາກ່ອນ. ເຮົາກະເບິ່ງລາດລາວຄືກັນເນາະ ເພື່ອຈະເກັບພາບບັນຍາກາດຝາກ FC ທ່ານຜູ້ຊົມໄດ້ຊົມນຳກັນເນາະ. ບາງຄົນກໍບໍ່ເຄີຍເຫັນເນາະ ແມ່ນຫຍັງເນາະ ເພິ່ນວ່າ. ອັນນີ້ຄືເມືອງທອງຄຳເຊໂປນເດີເນາະ ທີ່ເປັນຄວັນຢູ່ພີ່ນ້ອງ. ຈະເປັນລູກພູເຂົາພູບັກໃຫຍ່ໜຶ່ງທາງຫຼັງນະ ມີແຕ່ແຮ່ທອງທັງນັ້ນແຫຼະນະ. ພິລຶກເດ້ພີ່ນ້ອງເອີຍ ເມືອງລາວນີ້ຮັ່ງມີອີ່ຫຼີ ແຕ່ວ່າຫາກເປັນຫຍັງ ປະຊາຊົນຄືຍັງທຸກລຳບາກຢູ່ເນາະ. ເຮັດຈັ່ງໃດລະ ໃຫ້ຕ່າງຊາດເພິ່ນມາສຳປະທານເນາະ ກໍຊິປະມານນີ້ເດີ. ເພິ່ນມາລົງທຶນເນາະ ສ້າງວຽກສ້າງງານໃຫ້ຄົນພື້ນທີ່ນັ້ນແຫຼະ ກໍບໍ່ວ່າເພິ່ນເນາະ ທຸກຄົນເນາະ ເວົ້າເລົ່າສູ່ກັນຟັງ ປະມານນີ້. ກໍຖ່າຍໄດ້ບໍ່ຫຼາຍ ບໍ່ໄດ້ຟາກ ມັນແດດລົມ ລົມຕົກແຫຼະ ມັນບໍ່ມີແສງແດດເນາະ ຟ້າມັນກໍຊິມົວໆແດ່ຈັກໜ້ອຍເນາະ. ບໍ່ວ່າກັນເດີທຸກຄົນເດີ ເຮົາກໍຊິໄດ້ເກັບພາບສ່ຳນີ້ເນາະ ເພື່ອຝາກ FC ສຽງນ້ອງວຽກກໍສະປີກອັງກິດມາທາງວິທະຍຸສື່ສານຢູ່. ໂອເຄເດີທຸກຄົນເດີ ປະມານນີ້ເນາະ.